ມາພົບກັບຂ້າພະເຈົ້າ ລີດເດີ ຈີດີ ໃນ EP ທີ 22 ແລ້ວ ໃນການນຳໃຊ້ເຄື່ອງມືຊ່ວຍໃນການເທຣດ ຫຼືວ່າອິນດິເຄເຕີນັ້ນເອງ ໃນໂບຣກເກີ BX Trade ຈະເປັນອິນດິເຄເຕີຕົວໃດ ເຮົາມາເບິ່ງນຳກັນເລີຍ. ກ່ອນອື່ນເຂົ້າມາທີ່ FX Indicators ນີ້ກ່ອນ, ຄລິກເລື່ອນຂຶ້ນໄປ ເລື່ອນຂຶ້ນໄປ ຈະເປັນອິນດິເຄເຕີຕົວທີ 22 ຈະມີຊື່ວ່າ Commodity Channel Index ດັດຊະນີຊ່ອງທາງຂອງສິນຄ້າ. ຄລິກເຂົ້າໄປໜຶ່ງຄັ້ງ ຄລິກເຂົ້າມາໜຶ່ງຄັ້ງເລີຍ. ໂອເຄ ຖືວ່າຕົວຫຍໍ້ຈະມັນ CCI ເຮົາຈະເຫັນເນາະ ອັນນີ້ເນາະ ເປັນເສັ້ນສີຟ້າ ຈະມີຂອບລຸ່ມ ແລະ ຂອບເທິງ ກໍຈະເອີ້ນວ່າເປັນແນວຮັບ ຫຼື ແນວຕ້ານກໍໄດ້ຄືກັນ. ເຮົາຈະຕາມເຕັກນິກກໍຄືຕາມເສັ້ນສີຟ້ານີ້. ກໍລະນີເສັ້ນສີຟ້າລົງ ຕັດລົງມາແບບນີ້ເນາະ ມັນຈະເອີ້ນ ຈະເປັນເທຣນຂາລົງເລີຍ, ໂອກາດທີ່ວ່າເຮົາຈະຕາມຂາຍກໍມີເນາະ. ກໍລະນີທີ່ວ່າມັນຈະຕັດຂຶ້ນ ແນ່ນອນວ່າມັນຈະເປັນເທຣນຂາຂຶ້ນ, ເພາະສະນັ້ນເຮົາຈະຕາມຊື້ກໍມີຄືກັນ. ມາ ຈະມາຕາມຈັກຫ້າຫົກອໍເດີເບິ່ງ. ໂອເຄ ຕົ້ນທຶນຢູ່ທີ່ 400 ມາທີ່ກຣາຟຂອງອີເທີຣຽມເນາະ ຕອນນີ້ເນາະ ຈະເລີ່ມຕົ້ນທີ່ 30 ຫຼຽນເລີຍ ຈະໃສ່ສູດການບໍລິຫານທຶນ. ກໍລະນີທີ່ວ່າມັນລົງຈຸດຕ່ຳສຸດແລ້ວ ໂອກາດທີ່ວ່າມັນຈະກັບຕົວກໍມີ ກໍຕ້ອງມາເບິ່ງນຳກັນ. ຖ້າວ່າມັນຕ່ຳໂຊນທີ່ວ່າເອີ້ນວ່າເປັນແນວຮັບນີ້ ລົງຕໍ່ບໍ່ໄດ້ກໍຊື້ຂຶ້ນໄປເລີຍ ອໍເດີນີ້ເນາະ ຊື້ຂຶ້ນໄປທີ່ 30 USDT. ຕ້ອງມາລຸ້ນນຳກັນ. ຖ້າວ່າບໍ່ພາດເກີນສອງອໍເດີກໍມີກຳໄລເນາະ. ເຮົາຈະໃຊ້ສູດການບໍລິຫານທຶນ ສູດການບໍລິຫານທຶນເຂົ້າຊ່ວຍ. ໂອ້ ຈົ່ງໄປ ຈົ່ງເສັ້ນ ຈົ່ງໃສ່ຄາດຫວັງເນາະ ລົງມາເກັບໃສ່ ໂອກາດທີ່ວ່າຈະລົງເກັບໃສ່ກໍມີ. ກໍລະນີນີ້ກໍຖືວ່າຍັງເປັນເທຣນຂາລົງຢູ່ເນາະ ມີຄວາມສ່ຽງ. ມາ ເຮົາກໍຕ້ອງມາລຸ້ນວ່າມັນຕາມແນວຮັບແລ້ວ ມັນເຄີຍກັບຕົວຂຶ້ນໄປ ກໍອາດຈະກັບຕົວຂຶ້ນໄປກໍມີແຫຼະເນາະ. ເພາະສະນັ້ນເຮົາຕາມຊື້ອໍເດີນີ້ເນາະ. ມາ ກໍຕ້ອງມາລຸ້ນນຳກັນອີກ. ກັບຕົວຂຶ້ນໄປ ກັບຕົວຂຶ້ນໄປ ໄດ້ຂຶ້ນໄປ ໄດ້ຂຶ້ນໄປ ສອງ ໜຶ່ງ ວິນງາມໆ. ໂອເຄ ຖືວ່າອໍເດີໜຶ່ງ ທີໜຶ່ງນີ້ຖືວ່າວິນງາມໆເນາະ. ອິນດິເຄເຕີນີ້ກໍກຳລັງຈະຜັກດັນເລີຍ ກຳລັງຈະກັບຕົວ. ເພາະສະນັ້ນຕາມແນວຮັບພໍດີ ຈຸດນີ້ກໍຂຶ້ນໄປຕໍ່ເນາະ. ອໍເດີນີ້ໄປທີ່ 30 ຫຼຽນຄືເກົ່າ 30 ຫຼຽນຄືເກົ່າ. ກໍລະນີທີ່ວ່າມັນຈະຕັດຂຶ້ນໄປນີ້ ກໍຈະມີໂອກາດທີ່ວ່າເຮົາຈະຕາມຢູ່. ຖ້າວ່າວິນຮອດສາມອໍເດີຕິດ ກໍຖືວ່າຈະພັກເນາະ. ຖ້າວ່າບໍ່ວິນຮອດສາມອໍເດີຕິດ ເຮົາກໍຈະໄປຕໍ່ເຖິງຫ້າອໍເດີ. ເອົ້າ ຊື້ຂຶ້ນໄປ ເນື່ອງຈາກວ່າ MACD ບໍ່ແມ່ນ MACD ນະ ອິນດິເຄເຕີ CCI ຕັດຂຶ້ນໄປແລ້ວເນາະ ຕັດຂຶ້ນໄປແລ້ວນີ້ ເຮົາກໍຕາມຂຶ້ນໄປເລີຍ ຕາມຂຶ້ນໄປ. ກໍລະນີທີ່ວ່າມັນພຸ່ງໄປນີ້ ກໍຈະເປັນໂອກາດທີ່ວ່າຈະເປັນເທຣນຂາຂຶ້ນເນາະ. ເພາະສະນັ້ນເຮົາມີໂອກາດຕາມເລີຍ ຈາກເສັ້ນລາຄາໂຕນີ້ເນາະ ຄືເສັ້ນລາຄາໂຕນີ້ມີຄົນຊື້ອີເທີຣຽມນີ້ຂຶ້ນໄປງາມເລີຍເນາະ. ມາ ຖືວ່າເປັນແນວຮັບຢ່າງງາມເລີຍໂຕນີ້ເນາະ ແນວຮັບຢ່າງງາມເລີຍ. ເຄີຍມີການຜັກດັນລາຄາ ອັນນີ້ກໍຜັກດັນລາຄາ. ເອົາ ຕ້ອງມາລຸ້ນກັນອີກແລ້ວ 3 ວິ 2 ວິ 1 ວິ ວິນງາມໆ. ໂອ້ ວິນງາມໆ ອໍເດີທີສອງແລ້ວເນາະ ອໍເດີທີສອງແລ້ວຕອນນີ້ເນາະ ວິນອໍເດີທີສອງແລ້ວນະ. ກໍຖືວ່າຈັດໄປເລີຍ ວິນສອງອໍເດີຕິດລະ. ອໍເດີທີສາມ ມາ ອໍເດີທີສາມ ຖ້າວ່າກໍລະນີທີ່ວ່າມັນກັບຂຶ້ນໄປອີກເນາະ ກັບຂຶ້ນໄປອີກ ກັບຂຶ້ນໄປອີກນີ້ ກໍຈະມີໂອກາດຕາມອີກໜຶ່ງອໍເດີກ່ອນ. ຖ້າວ່າເທຣນຂາຂຶ້ນ ເກີດການພັກຕົວໜຶ່ງອໍເດີ ກໍໂອກາດຈະຂຶ້ນໄປຕໍ່ກໍມີອີກ. ເພາະສະນັ້ນຊື້ຂຶ້ນໄປອີກໜຶ່ງອໍເດີ. ມາ ອໍເດີນີ້ ຖ້າເປັນເທຣນຂາຂຶ້ນໃຫ້ງາມໆນີ້ກໍຈະວິນແລ້ວລະ. ມາ ຂຶ້ນໄປ ຂຶ້ນໄປ. ຕອນນີ້ຖືວ່າມັນເປັນເສັ້ນທີ່ວ່າຜັກດັນຮຸນແຮງນີ້ ກໍໂອກາດຈະຂຶ້ນໄປຕໍ່ກໍມີຢູ່ເນາະ. ໂອ້ຍ ການເທ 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 ມາສູ້ກັນລະຫວ່າງແຮງຊື້ແຮງຂາຍຕອນນີ້ເນາະ ສູ້ກັນລະຫວ່າງແຮງຊື້ແຮງຂາຍ. ອໍ ມາ ມາ ຜັກດັນຂຶ້ນ ຜັກດັນຂຶ້ນ. ສາມອໍເດີຕິດນີ້ກໍຈະມີໂອກາດທີ່ວ່າເຮົາຈະພັກໄດ້. ຂຶ້ນໄປ ຂຶ້ນໄປ ກຳລັງຂຶ້ນງາມໆ ກຳລັງຂຶ້ນງາມໆ ກຳລັງຕັດຂຶ້ນໄປງາມໆ. ອໍເດີນີ້ຜັກດັນຂຶ້ນ ຜັກດັນຂຶ້ນ ສອງ ໜຶ່ງ ໂອ້ຍ ໜ້ອຍດຽວ ໂອ້ຍ ໜ້ອຍດຽວເນາະ. ສະວິງລົງໜ້ອຍດຽວຊ້ຳ. ບໍ່ເປັນຫຍັງ ບໍ່ເປັນຫຍັງ. ກໍລະນີນີ້ຖືວ່າມັນຜັກດັນລົງມາໄດ້ເນາະ. ໂອເຄ ກໍໄປຕື່ມເນາະ. ອໍເດີນີ້ກໍຊິໄປຕໍ່ອີກ ໄປທີ່ປະມານ 40 ຫຼຽນຊັ້ນ ອໍເດີທີສີ່ເນາະ ອໍເດີທີສີ່. ປ້າ ມັນຈະກັບຂຶ້ນໄປແລ້ວ ກໍຍັງລົງມາອີກເນາະ ລົງມາອີກໄດ້ເສີຍ. ຍັງເປັນເທຣນຂາຂຶ້ນຢູ່ ຕາມຊື້ອີກໜຶ່ງອໍເດີກ່ອນນະ ຕາມຊື້ອີກໜຶ່ງອໍເດີກ່ອນ ອໍເດີທີສີ່ເນາະ. ນະ ກຳລັງຊິຕາມເປົ້າໃຫ້ໄດ້ຈັ່ງໃດ. ເອົາ ເກີດແທ່ງສະຫຼັບເນາະ ແທ່ງສະຫຼັບ ວິນສອງ ຢ່າເຮັດໄດ້ ວິນສອງເສຍສອງບໍ່ໄດ້ແລ້ວເນາະ. ມາ ຂຶ້ນໄປ ຂຶ້ນໄປ ຈະວິນຈັກສາມອໍເດີໜຶ່ງກໍບໍ່ໄດ້ເນາະ. ກຳລັງຕັດຂຶ້ນໄປ ເມື່ອກີ້ກໍເກືອບໜ້ອຍດຽວເນາະ ໜ້ອຍດຽວ ເກີດອໍເດີທີ່ສະວິງນະ. ອໍເດີນີ້ກໍຕາມເສັ້ນລາຄາທີ່ກັບຕົວຊ້ຳເນາະ. ກັບຂຶ້ນໄປກ່ອນ ຂຶ້ນໄປກ່ອນ. ຖ້າວ່າຂຶ້ນຈັງຫວະນີ້ກໍມີໂອກາດຂຶ້ນໄປຕໍ່ຢູ່. ມາ ຂຶ້ນໄປ ຂຶ້ນໄປ. ໂອ້ ສອງ ໜຶ່ງ ໂອ້ຍ ຈັງຫວະອີກ 1 ວິອີກແລ້ວເນາະ. ສະວິງເສຍແທ້ໆເນາະ ສະວິງເສຍແທ້ໆ. ມາ ອໍເດີທີສີ່ຖືວ່າພາດໄປເນາະ ເປັນອໍເດີທີຫ້າຕອນນີ້ເນາະ. ອໍເດີທີຫ້າຈະໄປທີ່ຈັກ 80 ຫຼຽນເນາະ. ອໍເດີທີຫ້ານີ້ໄປແຕ່ 80 ຫຼຽນ. ຖືວ່າແຮງຂາຍນີ້ມັນຮຸນແຮງຢູ່ເນາະ ແຮງຂາຍຮຸນແຮງ. ເພາະວ່າແຮງຂາຍຮຸນແຮງແບບນີ້ ຕ້ອງສວນບາດໜຶ່ງເນາະ ຕ້ອງສວນບາດໜຶ່ງ ຂາຍບາດໜຶ່ງ. ເຄີຍສະຫຼັບຫຼາຍອໍເດີເນາະ ເພາະສະນັ້ນເຮົາຕ້ອງຂາຍ. ນີ້ ພໍດີຫັກລົງມາພໍດີເລີຍເນາະ ຫັກລົງມາພໍດີເລີຍ. ສະນັ້ນຂາຍລົງມາອໍເດີນີ້ເນາະ. ເນາະ ອໍເດີທີຫ້າກໍຖືວ່າຈະເປັນອໍເດີທີ່ສຳຄັນ ແລະ ອໍເດີຕັດສິນ ແລະ ອໍເດີນີ້ເນາະ ອັດຕາຊະນະນີ້ຈະມີກຳໄລ ຫຼືວ່າຈັ່ງໃດ. ໂອ້ ອິນດິເຄເຕີພໍດີຫັກຕົວລົງມາ. ໂອເຄ ຂຶ້ນໄປຕຳເສັ້ນແລ້ວກໍຫັກຕົວລົງມາ ກໍມີໂອກາດຢູ່. ລົງມາຍາວໆ ລົງມາຍາວໆ 5 ວິ 5 ວິ 5 ວິສຸດທ້າຍ. ນິ່ງໄວ້ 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 ນິ່ງໄວ້. ອໍເດີນີ້ຄ່ອນຂ້າງວ່າງາມເລີຍ ສອງ ໜຶ່ງ ສູນ. ໂອເຄ ກຳໄລມາທີ່ 63 ຫຼຽນ 63 ຫຼຽນ. ການໃຊ້ອິນດິເຄເຕີນີ້ເນາະ ອິນດິເຄເຕີທີ່ມີຊື່ວ່າ CCI ຫຼືວ່າ Commodity Index Channel Index ນີ້ກໍເປັນຊ່ອງທາງສິນຄ້າເນາະ ດັດຊະນີຊ່ອງທາງສິນຄ້າ. ກໍຖືວ່າການຕາມອິນດິເຄເຕີນີ້ກໍມີໂອກາດຢູ່ເນາະ ເນີ້ຍ ມັນຜັກດັນໃຫ້ເປັນເທຣນຂາຂຶ້ນ. ແຕ່ວ່າເຮົາສະວິງເສຍສອງອໍເດີນີ້ ໜຶ່ງ ສອງ ອໍເດີນີ້ເນາະ. ຖືວ່າອໍເດີນີ້ເກີດການກັບຕົວຈາກເສັ້ນຂາຕົວນີ້ ກໍມີກຳໄລ. ແລະ ຢ່າລືມເອົາໄປຝຶກຊ້ອມເບິ່ງເນາະ ຝຶກຊ້ອມເບິ່ງ ໂອກາດທີ່ວ່າຈະສ້າງກຳໄລກໍມີ. ຢ່າລືມວ່າທຸກໆການລົງທຶນມີຄວາມສ່ຽງ ຕ້ອງສຶກສາໃຫ້ດີກ່ອນລົງທຶນ. ແລ້ວພົບໃໝ່ໃນ EP ທີ 23 ຈະເປັນອິນດິເຄເຕີຕົວໃດ ເຮົາມາເບິ່ງກັນໄດ້.